ສະບາຍດີ ສະບາຍດີພີ່ນ້ອງທຸກຄົນເນາະ. ຄືຂ້ອຍເຫັນຫຼາຍຄອມເມັນຂະໜາດ ຄອມເມັນຢູ່ໃນຊ່ອງຂ້ອຍວ່າ ບິກໃຫຍ່ຄືບໍ່ເຫັນເວົ້າເຫັນວ່າເລື່ອງຄົນລາວຕິດຖ້ຳ ແລ້ວກໍມີຄົນໄທມາຊ່ວຍ ແລ້ວກໍມີຄົນລາວບາງຄົນແບບໄປຄອມເມັນວ່າ ຄົນໄທເຂົ້າມາອີ່ສັງ ເຂົ້າມາຊ່ວຍອີ່ຫຍັງ ເຂົ້າມາເສືອກອີ່ສັງ. ເຂົາກໍເລີຍແບບຢາກໃຫ້ຂ້ອຍອອກມາອະທິບາຍເນາະ. ອັນນີ້ຄືຈາກໃຈຈິງເນາະທຸກຄົນເນາະ. ຂອບໃຈຄົນໄທເບິດທຸກຄົນເນາະ ທີ່ເຂົ້າມາຊ່ວຍຄົນລາວທີ່ຕິດຢູ່ໃນຖ້ຳ. ຄືບາງຄົນນີ້ກໍບໍ່ຮູ້ເນາະວ່າສາເຫດທີ່ຄົນລາວໄປຕິດໃນຖ້ຳ ຂ້ອຍຊິເລົ່າສູ່ຟັງແບບຄ່າວໆເນາະ. ຄືອັນນີ້ນີ້ແມ່ນສາເຫດທີ່ເຂົາໄປຕິດຢູ່ໃນຖ້ຳ ເນື່ອງຈາກວ່າເຂົາໄປເຮັດວຽກ ເຮັດວຽກກໍຄືຂຸດຄົ້ນຮ່ອນຄຳນີ້ນະ ຮ່ອນຄຳ ແລ້ວກໍເຈາະຖ້ຳເຂົ້າໄປ ເພື່ອເຂົ້າໄປຮ່ອນຄຳຫັ້ນນະ. ເຂົ້າໄປຢູ່ແປດຄົນ ແປດຄົນລະມານີ້ກໍເຂົ້າໄປຮ່ອນ ກໍໄກເຕີບເດ້. ດຽວຊິຂຶ້ນແຜນຜັງໃຫ້ເບິ່ງເດີ ກໍໄກເຕີບ. ເຂົ້າໄປຂຸດຄົ້ນລະມານີ້ ຝົນມັນຕົກ ຝົນຕົກມານີ້ ຄົນທຳອິດທີ່ອອກມາໄດ້ຫັ້ນນະ ລາວເຫັນແບບຝົນຕົກ ນ້ຳມັນເລີ່ມຖ້ວມ ເລີ່ມຖ້ວມ ເລີ່ມຖ້ວມ ເລີ່ມຖ້ວມນີ້ນະ ລາວກໍເລີຍອອກມາ ລາວກໍເລີຍລອດ. ດຽວນີ້ກໍຍັງຢູ່ເຈັດຄົນທີ່ຕິດຢູ່ໃນຖ້ຳ ເປັນແບບຄ້າຍໆຄືຄົນໄທຕອນນັ້ນນະ ແບບທີມໝູປ່າ. ອັນນີ້ຄືກັນທຸກຄົນເນາະ ຕິດຢູ່ໃນຖ້ຳ. ຄັນບໍ່ມີຄົນໄທມາຊ່ວຍນີ້ຍາກທຸກຄົນ ຍາກທີ່ຈະຊ່ອຍເຫຼືອຊີວິດອອກມາໄດ້. ມື້ນີ້ກໍເປັນມື້ທີຫົກທີເຈັດແລ້ວຕິ. ຄັນບໍ່ມີຄົນໄທມາຊ່ວຍນີ້ນະ ຍາກທີ່ຈະອອກມາໄດ້ ເນື່ອງຈາກວ່າລາວເຮົານີ້ມັນຍັງບໍ່ມີອຸປະກອນທີ່ທັນສະໄໝ ແລະກໍຍັງບໍ່ມີຄົນທີ່ແບບເກັ່ງຊ່ຽວຊານເລື່ອງແບບມຸດເຂົ້າໄປໃນຖ້ຳອີ່ສັງໂດຍສະເພາະ ແລະບາງຄົນເຂົາກໍບໍ່ກ້າພໍຫັ້ນນະ ເພາະວ່າມັນສ່ຽງເດ້. ຄືໂຕທີມໝູປ່າອາຄາເດມີນະ ຄົນເຂົ້າໄປຊ່ວຍນະ ຍັງເສຍຊີວິດກໍຍັງມີ. ອັນນີ້ກໍຂອບໃຈຄົນໄທນະທຸກຄົນເນາະ ທີ່ເຂົາແບບ ໂດຍສະເພາະແມ່ນຄຸນປອນ ລາວເປັນກູ້ໄພເນາະທຸກຄົນເນາະ ຄົນທີ່ມີຊື່ສຽງແຮງຢູ່ໄທເນາະ ລາວເຂົ້າມາຊ່ວຍ ຂ້ອຍກໍຕິດຕາມເບິ່ງລາວແບບຍາກແຮງອີ່ຫຼີທຸກຄົນ ຍາກແຮງອີ່ຫຼີ. ເບິ່ງແຜນຜັງຖ້ຳກະ ເຂົ້າໄປມັນມີຢູ່ຫ້ອງໂຖງ ຂ້ອຍເຊື່ອວ່າໜ້າຈະລອດຊີວິດຢູ່ ເພາະວ່າຄົນເຮົານີ້ກະສາມາດອົດເຂົ້າໄດ້ເປັນເດືອນພຸ້ນແຫຼະ. ເພາະວ່າໜ້າຈະຍັງມີຊີວິດຢູ່ນີ້ແຫຼະ ກໍເລີຍແບບຕ້ອງຊ່ວຍໃຫ້ມັນທັນ. ຖ້າບໍ່ມີຄົນໄທເຂົ້າມາຊ່ວຍນີ້ ກໍບໍ່ຮູ້ວ່າຊິລອດຫຼືບໍ່. ຄົນໄທລາວກໍເຂົ້າມາຊ່ວຍຫຼາຍນີ້ ເຫັນບໍ່ນີ້ ຂົນເຄື່ອງອຸປະກອນອີ່ສັງມາຄົບຊຸດເລີຍທຸກຄົນ. ດຽວຊິເລົ່າຂໍ້ມູນຄ່າວໆໃຫ້ທຸກຄົນຟັງເດີ ທີ່ຂ່າວລາວທີ່ເພິ່ນຂຽນອອກມາຫັ້ນນະ. ຂໍ້ມູນຈາກຜູ້ທີ່ອອກມາແຕ່ຖ້ຳມາໄດ້ຜູ້ທີແປດ ເຜີຍນາທີທີ່ລອດນ້ຳອອກມາຈາກຖ້ຳເລິກ ສ່ວນໝູ່ອີກເຈັດຄົນແມ່ນຍັງຕິດຢູ່ຖ້ຳ ເຂົ້າຄືນທີສີ່. ອີງໃສ່ການລາຍງານຂອງຄະນະຮັບຜິດຊອບຂັ້ນແຂວງຕໍ່ສະຖານະການດັ່ງກ່າວໃຫ້ຮູ້ວ່າ ໃນຕອນສວຍວັນທີ 20 ເດືອນ 5 2026 ມີປະຊາຊົນໄປນຳກັນຢູ່ແປດຄົນ ເດີນທາງອອກໄປທຳມາຫາກິນເພື່ອຊອກຮ່ອນຄຳ ຫາສັດປ່າ ເພື່ອລ້ຽງຊີບຕົນ ແລະ ຄອບຄົວຕາມປົກກະຕິ. ຈຸດເກີດເຫດໃກ້ບ້ານປະມານ 1 ກິໂລ. ຕໍ່ກັບເຫດການດັ່ງກ່າວແມ່ນເກີດຂຶ້ນພາຍຫຼັງແປດຄົນໄດ້ລົງໄປໃນຖ້ຳ ເຊິ່ງມີຄວາມເລິກປະມານ 100 ແມັດ. ໂອ້ ເລິກແຮງເດ້ທຸກຄົນ 100 ແມັດ. ປາກຖ້ຳແຄບ, ລັກສະນະຖ້ຳເປັນຮູບລົງເລິກເຂົ້າໄປໄດ້ຍາກ ແລະ ທາງໃນພັດນ້ອຍ. ແຕ່ລະຊັ້ນເປັນຖ້ຳມີຫ້ອງໂຖງ ເຊິ່ງຫ່າງກັນປະມານ 10 ຫາ 20 ແມັດ, ເປັນຫີນໜາມໜໍ່. ໃນຂະນະທີ່ລົງໄປ ຜູ້ທີ່ລອດຊີວິດຫັ້ນນະ ກັບຄືນອອກມາໄດ້ ໄດ້ກ່າວວ່າ ລາວລົງໄປຫາຮອດຊັ້ນທີສີ່ ຫ່າງຈາກຖ້ຳປະມານ 50 ແມັດ. ລາວໄດ້ເຫັນຝົນຕົກແຮງຫຼາຍ, ມີນ້ຳມວນສານເພີ່ມຂຶ້ນຢ່າງໄວ. ລາວຈຶ່ງຕັດສິນໃຈອອກມາ. ແຕ່ວ່າໝູ່ທີ່ໄປນຳກັນເຈັດຄົນຫາບໍ່ໄດ້ອອກມາ. ແຕ່ວ່າຕອນນີ້ກໍຍັງຕິດຄ້າງຢູ່ຮອດປັດຈຸບັນ. ຄືບາງຄົນກໍວ່າເຂົາຫາຕັ້ງໄປຮ່ອນເອົາເອງ, ແຕ່ວ່າຄືຂ້ອຍເຫັນບາງຂ່າວທີ່ລາຍງານກໍວ່າ ມັນມີບໍລິສັດຈີນນະ ທີ່ເຂົາຈ້າງໄປຮ່ອນຄຳ ເຮັດວຽກແລກ. ບາງຄົນກໍວ່າ ໂອ້ຍ ເງິນ 150 ບາດແຕ່ລະມື້ ເຈົ້າເອົາຊີວິດໄປສ່ຽງແບບນີ້ເນາະ. ຄົນເຮົາມັນບໍ່ຄືກັນເນາະທຸກຄົນເນາະ. ບາງຄົນນີ້ຈົນ 150 ບາດ ສຳລັບບາງຄົນອາດຈະບໍ່ຫຼາຍ ແຕ່ສຳລັບເຂົາມັນອາດຈະຫຼາຍ. ເງິນໃນຈຳນວນສ່ຳນີ້ຫັ້ນນະ ຕ້ອງສ່ຽງຊີວິດລົງໄປຮ່ອນຄຳ ເພື່ອເອົາເງິນ 150 ບາດມາຊື້ຂອງກິນ ຊື້ເຂົ້າຊື້ນ້ຳ ເພື່ອປະທັງຊີວິດເນາະ. ຄືສຳລັບຄົນລາວນະ ທີ່ໄປຄອມເມັນຄົນໄທນະວ່າ ເຂົາມາສອດອີ່ສັງຄົນລາວ ເຂົາມາເສືອກອີ່ສັງເລື່ອງຂອງຄົນລາວ. ເຊົາຊະ. ເພິ່ນມາຊ່ວຍເຮົາຫັ້ນ ມັນກະດີພໍຕາຍແຫຼະ ມັນກະດີແລ້ວ. ບໍ່ແມ່ນວ່າຂ້ອຍດູຖູກຄົນລາວເດ້. ຍາກວ່າອີ່ຫຼີ ໃຫ້ຄົນລາວຊ່ວຍກັນເອງນີ້ຍາກ ເພາະວ່າໄທ ເຂົາກໍມີປະສົບການຫຼາຍເດ້ ເພາະວ່າເຄີຍມີເຫດການແບບນີ້ເກີດຂຶ້ນຢູ່ໄທເດ້. ມັນຕ້ອງໃຊ້ແບບທັກສະ ຫຼືວ່າໃຊ້ແບບຄວາມຊຳນານຫັ້ນນະ ທີ່ຈະລົງໄປຢູ່ໃນຖ້ຳແບບນີ້. ແຕ່ຈັ່ງໃດກໍເອົາໃຈຊ່ວຍເນາະທຸກຄົນເນາະ ເອົາໃຈຊ່ວຍຄົນທີ່ແບບ ພີ່ນ້ອງພີ່ນຸ່ງຫັ້ນນະ. ຂ້ອຍກໍບໍ່ຈັກຊິວ່າ ຄົນຢູ່ໃນບໍ່ຮູ້ວ່າຄວາມຮູ້ສຶກມັນຊິເປັນຈັ່ງໃດ ຕ້ອງຖ້າຄົນມາຊ່ວຍ ຕ້ອງຖ້ານ້ຳມັນລົດລົງຈັ່ງອອກມາໄດ້. ອັນນີ້ຕິດກໍຊິເປັນທິດແຫຼະ ເມື່ອຍລ້າ ມັນບໍ່ມີອາຫານອີ່ຫຍັງກິນໃດ. ແຕ່ວ່າໄຄແນ່ມັນຍັງມີນ້ຳຢູ່ໃນຖ້ຳເນາະ. ດຽວຂ້ອຍຊິເອົາຄລິບຕອນຄຸນປອນເນາະ ລາວເຂົ້າໄປຖ້ຳຄວາມວ່າແຄບ ທຸກຄົນເອີຍ. ແບບຂ້ອຍເຫັນ ຂ້ອຍຍັງ ຂະໜາດເຮົາເບິ່ງຊື່ໆນີ້ນະ ເຮົາກໍຍັງແບບຢ້ານຫັ້ນນະ. ແຕ່ວ່າຄົນທີ່ແບບມີອາສາສະໝັກທີ່ລົງໄປຊ່ວຍນະ ຍອມຮັບລາວແບບນ້ຳໃຈສຸດຍອດອີ່ຫຼີ. ນີ້ກໍຄືຕອນລາວເຂົ້າໄປໃນຖ້ຳເນາະ ທຸກຄົນເບິ່ງຕິ ຄວາມແຄບມັນ. ຂະໜາດເຮົາເບິ່ງຄລິບຊື່ໆ ຍັງຫາຍໃຈບໍ່ອອກເລີຍເດ້. ປ້າຍ ຄວາມວ່າແຄບ ພໍແຕ່ລົມຄົນຊື່ໆນະ. ແຄບແຮງຂະໜາດ ເຂົ້າໄປກໍຈັກຊິຫາຍໃຈຈັ່ງໃດ ຫາຍໃຈຝືດອີກ. ແຄບແຮງທຸກຄົນ ຄວາມກວ້າງຫັ້ນນະ ມີແຕ່ 50 ເຊັນ ບໍ່ຮອດແມັດຊ້ຳ. ພໍແຕ່ລົມຄົນຄົນໜຶ່ງເຂົ້າໄປນະ ຄ່ອຍໆເຂົ້າໄປພຸ້ນ ໄຕ່ເຂົ້າໄປ 100 ແມັດພຸ້ນ. ປ້າ ເບິ່ງຕິພຸ້ນ ນີ້ຄືຄຸນປອນເນາະ ລາວເຂົ້າໄປ. ໂອ້ຍ ເຮົາເບິ່ງນີ້ເຮົາຍັງແບບຫາຍໃຈຝືດເລີຍນະ. ເຂົ້າໄປຮ່ອນເອົາຄຳຢູ່ໃນ. ຂອບໃຈນ້ຳໃຈຄົນໄທອີ່ຫຼີເດີ ທີ່ຫຼັ່ງໄຫຼເຂົ້າມາຊ່ວຍເນາະ. ບໍ່ຈັກອຸປະກອນ ບໍ່ຈັກອາສາສະໝັກ ຄືຄຸນປອນນີ້ລາວກໍໄດ້ອອກມາເວົ້າເນາະ ທີ່ລາວມາຊ່ວຍນີ້ ຄ່າເດີນທາງ ຄ່າໃຊ້ຈ່າຍອີ່ສັງ ແມ່ນລາວອອກເອງເບິດທຸກຢ່າງ. ເບິ່ງນ້ຳ ນ້ຳມັນຖ້ວມ ຕ້ອງໄດ້ມຸດເຂົ້າໄປ. ເບິ່ງຕິ ຝົນນີ້ກໍຕົກຕະຫຼອດເນາະ ຍາກ ອຸປະສັກຫຼາຍ. ຖ້າຝົນຕົກມາອີກນີ້ກໍສ່ຽງອັນຕະລາຍອີກ ນ້ຳມັນຖ້ວມ ຄົນທີ່ໄປຊ່ວຍກໍອອກມາບໍ່ໄດ້ອີກ. ພຸ້ນ ມຸດເຂົ້າໄປ ຕ້ອງໄດ້ມຸດນ້ຳເຂົ້າໄປ. ເບິ່ງຕິທຸກຄົນ ເພາະນ້ຳມັນຖ້ວມໃນປາກຖ້ຳເດ້ ຄົນອອກມາກໍບໍ່ໄດ້. ຂໍໃຫ້ລອດຊີວິດເດີ ສາທຸ. ໂອ້ຍ ສ່ຽງຊີວິດຂະໜາດໃດ ຄົນໄປຊ່ວຍກໍໄດ້. ນີ້ຄືເຫດການທີ່ລາວອອກໄປເນາະ ຕອນນີ້ລາວອອກມາແລ້ວ ກໍຈົນເມື່ອຍຈົນລ້ານະ. ໝູນອອກມາ ປາກຖ້ຳມັນແຄບແຮງອີ່ຫຼີທຸກຄົນ. ສຳລັບໃຜທີ່ໄປຄອມເມັນເວົ້າວ່າຄົນໄທເຂົາມາເສືອກອີ່ສັງ ຢ່າ ເຂົາມາຊ່ວຍໃຫ້ມັນດີແລ້ວທຸກຄົນເອີຍ ແທນທີ່ຊິຂອບໃຈເນາະ. ນີ້ນະ ປາກຖ້ຳຄວາມວ່າແຄບ ອາສາສະໝັກເດີນທາງມາແຕ່ໄທເພື່ອມາຊ່ວຍ ຄ່າໃຊ້ຈ່າຍອອກເອງເບິດທຸກຢ່າງ ຕາມທີ່ລາວເວົ້າມານະ. ນີ້ ນັ່ງຍົນອີ່ສັງມາ. ອັນນີ້ກະຈຸດປະສົງຫຼັກໆ ກະປະຊາສຳພັນເນາະ ຄົນທີ່ໄປເວົ້າຫັ້ນ ຢ່າຊິເວົ້າເດີທຸກຄົນເດີ. ເອົາໃຈຊ່ວຍຊະ ຢ່າຊິໄປເວົ້າ ເພິ່ນມາຊ່ວຍເຮົາຫັ້ນມັນດີແລ້ວ. ຂ້ອຍກໍເອົາໃຈຊ່ວຍເນາະທຸກຄົນເນາະ. ຂອບໃຈ ຂອບໃຈຄົນໄທອີ່ຫຼີເນາະ ທີ່ເຂົ້າມາຊ່ວຍ. ຂໍໃຫ້ເຈັດຊີວິດລອດໄວໆເດີທຸກຄົນ. ຂ້ອຍກໍຕິດຕາມຂ່າວຕະຫຼອດຢູ່ເນາະ. ຈັ່ງໃດກໍສູ້ໆເນາະ ພີ່ນ້ອງຄອບຄົວ. ຂ້ອຍເຊື່ອລ້ານເປີເຊັນເນາະວ່າຈັ່ງໃດກໍລອດຊີວິດ ເພາະວ່າເຫັນໝູປ່າອາຄາເດມີຢູ່ໄທຍັງລອດຊີວິດມາໄດ້ເນາະ ຢູ່ລາວກໍຕ້ອງລອດຊີວິດຄືກັນ. ແຕ່ວ່າຄົນຢູ່ໃນຫັ້ນກໍຕ້ອງໃຈແຂງ ຕ້ອງສູ້ເລີຍແຫຼະ. ອົດອາຫານມາ 7 ມື້ນີ້ກໍ ໂອ້ ບໍ່ຢາກຄິດສະພາບເລີຍ. ເອົ້າ ຂ່າວມັນຊິເປັນຈັ່ງໃດ ພົບຈັ່ງໃດກໍດຽວຊິມາອັບເດດລາຍງານໃໝ່. ຈັ່ງໃດກໍຂອບໃຈຄົນໄທເບິດທຸກຄົນເນາະ. ຂອບໃຈທີ່ເຂົ້າມາຊ່ວຍເຫຼືອຄົນລາວເຮົາ. ລາວກັບໄທບໍ່ຖິ້ມກັນອີ່ຫຼີ ລາວພີ່ນ້ອງກັບໄທແທ້ແນ່ນອນເນາະທຸກຄົນເນາະ. ຂອບໃຈ.